ກໍສະບາຍດີທຸກທ່ານເນາະ, ສະບາຍດີ. ຂ້າພະເຈົ້າທ່ານໝໍລູກາເນາະ, ມື້ນີ້ກໍຈະມາແນະນຳວິທີການຕັ້ງຄ່າຂໍ້ຄວາມຕອບກັບອັດຕະໂນມັດໃນເຟສບຸກຂອງເຮົາເນາະ, ເພື່ອສະແດງຕົວຕົນ ແລະກໍການວ່ອງໄວໃນການຕອບລູກຄ້າເນາະ, ແລະກໍເພີ່ມການເຊື່ອຖືໃຫ້ລູກຄ້າອີກເນາະ. ທຳອິດໃຫ້ເຮົາມາເຂົ້າທີ່ເພຈຂອງເຮົາກ່ອນ ແລ້ວຈຶ່ງມາທີ່ການຕັ້ງຄ່າເນາະ. ຫຼັງຈາກເຂົ້າມາປຸ່ມຕັ້ງຄ່ານີ້ແລ້ວເນຍ ເຮົາຈະເຫັນເນາະ ກໍຄືຈະມີເບື້ອງຊ້າຍນີ້ຈະມີການຕັ້ງຄ່າທົ່ວໄປ ແລ້ວກໍມີຫຼາຍໆບ່ອນລົງມາ. ແຕ່ວ່າການທີ່ຕອບຂໍ້ຄວາມນັ້ນ ໃຫ້ເຮົາໄປທີ່ເຄື່ອງມືການຮັບສົ່ງຂໍ້ຄວາມນີ້ເນາະ, ຄລິກເຂົ້າໄປເລີຍ. ແລ້ວທີນີ້ທຸກທ່ານຈະເຫັນເນາະ, ຈະເຫັນວ່າຕັ້ງຄ່າທົ່ວໄປເນຍ ໃຊ້ປຸ່ມອິນເຕີເພື່ອສົ່ງຂໍ້ຄວາມ ເຮົາເປີດຢູ່ເນາະ. ກ່ອນວ່າກໍລະນີນີ້ ເວລາຂຽນຕອບລູກຄ້າໃນເພຈຂອງເຮົາ ເວລາຕອບປຶບເນຍ ເຮົາກົດປຸ່ມອິນເຕີນີ້ ມັນຈະສົ່ງຂໍ້ຄວາມໄປເລີຍ. ແລ້ວກໍໃຫ້ເຮົາມາສັງເກດຈຸດນີ້ເນາະ, ສັງເກດຢູ່ຈຸດນີ້ ການຕັ້ງຄ່າຄຳຖາມທີ່ພົບເນາະ ຫຼືວ່າໄປທີ່ຂໍ້ຄວາມຕອບກັບອັດຕະໂນມັດ ໄປທີ່ນີ້ເນາະ, ຄລິກເຂົ້າໄປເລີຍ. ເວລາເຮົາກຳນົດການຕັ້ງຄ່າໄດ້ແລ້ວເນຍ ເວລາທີ່ລູກຄ້າເຂົ້າມາ ມັນຈະເດ້ງໄປຫາເຂົາທັນທີ. ເວລາທີ່ເຂົາຈະເຂົ້າມາໜ້າເພຈເຮົາ ຫຼືວ່າມີການສົ່ງຂໍ້ຄວາມຫາເຮົາ, ເພາະເວລາເຮົາໂພສ ຫຼືວ່າເຮົາຍິງແອັດໄປເນຍ ເຮົາຈະໃສ່ລິງສົ່ງຂໍ້ຄວາມໄປນຳເນາະ, ເວລາເຂົາເຈົ້າຄລິກເຂົ້າໄປເລີຍ ມັນຈະອອກມາເລີຍ. ໂອເຄ ກໍເນັດຄ່ອນຂ້າງຊ້າເນາະ, ກໍຕ້ອງອົດໃຈເນາະ, ອົດໃຈລໍນຳກັນ. ໂອເຄ ທີນີ້ເຮົາຈະເຫັນເນາະ ຂໍ້ຄວາມອັດຕະໂນມັດນີ້ມັນປິດຢູ່ເນາະ, ສະນັ້ນແລ້ວເຮົາກໍໄປຄລິກເປີດຊະ, ຄລິກເປີດ ແລ້ວກໍເຮົາຈະມາທີ່ນີ້ ຈະມາແກ້ໄຂນີ້. ເຮົາສັງເກດເບິ່ງວ່າມັນຈະວ່າ 5 Love SCK Love Health Love SCK ຕົວນີ້ເປັນຊື່ເພຈເຮົາເນາະ, ມີສະຖານະໃໝ່ຢູ່ ແລະ ເປີດໃຊ້ງານຂໍ້ຄວາມອັດຕະໂນມັດໄວ້. ທຸກຄົນຈະໄດ້ຮັບຂໍ້ຄວາມລະບຸໃໝ່ຢູ່ ແທນທີ່ຈະໄດ້ຮັບຂໍ້ຄວາມອັດຕະໂນມັດເນາະ, ນີ້ຈະອອກຢູ່ນີ້ທັນທີເນາະ. ເວລາ ຖ້າເຮົາເປີດໄວ້ນີ້ ມັນຈະເປັນພາສາໄທເນາະ, ຖ້າຢາກໄດ້ເປັນພາສາລາວ ເຮົາກໍມາປ່ຽນເອົາເນາະ, ຫຼືວ່າ ສະຫວັດດີ ຂອບຄຸນທີ່ຕິດຕໍ່ເຮົາເນາະ, ເຮົາໄດ້ຮັບຂໍ້ຄວາມຂອງຄຸນແລ້ວ ແລະ ຮູ້ສຶກຍິນດີທີ່ຄຸນຕິດຕໍ່ມາ. ເຮົາຈະຕອບແບບເກົ່າເຂົາກໍໄດ້ເນາະ, ແຕ່ວ່າປ່ຽນເປັນພາສາລາວກໍໄດ້ ຫຼືວ່າເຮົາຈະຕອບວິທີທີ່ຝາກເບີເຮົາເຂົ້າໄປ ເພື່ອບໍ່ພາດສາຍ ເພື່ອບໍ່ພາດການຕິດຕໍ່ແບບດ່ວນເນາະ. ເຮົາກໍພິມວ່າ ສະບາຍດີເນາະ, ສະບາຍດີ ຫຼືວ່າຂ້າພະເຈົ້າຂາຍເຊສມິນ ຂ້າພະເຈົ້າກໍຂຽນວ່າເຊສມິນສະບາຍດີເນາະ, ເຊສມິນສະບາຍດີ ຫຼືວ່າທ່ານໝໍລູກາສະບາຍດີກໍໄດ້ເນາະ, ເປັນຕົວຕົນຂອງເຮົາ. ຍິນດີ ສະບາຍດີ ຍິນດີຕ້ອນຮັບເນາະ, ຍິນດີຕ້ອນຮັບ ຍິນດີຕ້ອນຮັບ ໂອເຄ ຍິນດີຕ້ອນຮັບທຸກທ່ານເນາະ, ທຸກທ່ານທີ່ເຂົ້າມາບໍລິການ ເຂົ້າມາບໍລິການ. ເຊສມິນສະບາຍດີ ຍິນດີຕ້ອນຮັບທຸກທ່ານທີ່ເຂົ້າມາບໍລິການເນາະ, ຕ້ອງການໂທຫາ ຕ້ອງການໂທຫາເຈົ້າຂອງຮ້ານ ຫຼືວ່າເຈົ້າຂອງ ຫຼືວ່າຂ້າພະເຈົ້າທ່ານໝໍລູກາ ຂ້າພະເຈົ້າກໍຈະຂຽນວ່າ ຕ້ອງການໂທຫາທ່ານໝໍ ຫຼືຕິດຕໍ່ດ່ວນເນາະ ຫຼືຕິດຕໍ່ດ່ວນ ຕິດຕໍ່ດ່ວນທີ່ເບີ 020-767-3501 ຫຼືຝາກຂໍ້ຄວາມຜ່ານໄວ້ ຫຼືຝາກຂໍ້ຄວາມ ຝາກຂໍ້ຄວາມ ແປງເປັນພາສາໄທເນາະ ກໍເລີຍງ່າຍໜ້ອຍໜຶ່ງ ຫຼືວ່າຂໍ້ຄວາມທີ່ສຳຄັນ ທີ່ສຳຄັນໄວ້ ຈຶ່ງຕິດຕໍ່ກັບດ່ວນ ຈຶ່ງຕິດຕໍ່ ຈຶ່ງຕອບກັບດ່ວນ ຫຼືຈະພິມວ່າ ຫຼືຝາກເບີໂທທ່ານໄວ້ ຫຼືຝາກເບີສາຍດ່ວນທ່ານໄວ້ ເບີສາຍດ່ວນທ່ານໄວ້ ຈຶ່ງບົ່ງບອກໃນການຕິດຕໍ່ ບົ່ງບອກໃນການຕິດຕໍ່ ສ່ວນມັນອາດຈະຍາວໄປເນາະ ຖ້າວ່າເທີ ຜູ້ໃດ ຫຼືວ່າທ່ານໃດມີໄອເດຍທີ່ເຈັງກວ່ານີ້ ກໍສາມາດພິມຕາມໄດ້ ຫຼືວ່າຄອມເມັນໄດ້ເນາະ. ທີນີ້ເມື່ອເຮົາໄດ້ແບບນີ້ແລ້ວ ເຮົາສັງເກດວ່າມັນຍັງບໍ່ມີປຸ່ມບັນທຶກໃຫ້ກັບເຮົາ. ສະນັ້ນທຸກຄົນລອງມາສັງເກດຢູ່ແຖວນີ້ ມັນຈະມີປຸ່ມນ້ຳຕານຢູ່ນີ້ກັບປຸ່ມທຶງນີ້ ສາມາດເລື່ອນຂຶ້ນເລື່ອນລົງໄດ້. ໃຫ້ເຮົາຄລິກມາທີ່ຂວາມື ແລ້ວກໍຄລິກທີ່ຕົວຂວາມືນີ້ນຳເນາະ ຢູ່ເກສຸດເນີ້ຍ ມັນຈະເຫັນຕົວບັນທຶກໄວ້ເນາະ. ຈາກເລື່ອນສຸດແລ້ວກໍຕ້ອງມາເລືອກຕົວນີ້ນຳ ມັນຈະມີສອງເສັ້ນເນາະ. ຖ້າເລືອກແຕ່ເສັ້ນດຽວນີ້ ມັນຈະບໍ່ເຫັນປຸ່ມບັນທຶກເນາະ. ສະນັ້ນເຮົາຈະຕ້ອງມາເລື່ອນຕົວນີ້ນຳເນາະ, ເລື່ອນໄປຈະເຫັນປຸ່ມບັນທຶກຢູ່ໃນນີ້ ເຮົາກໍບັນທຶກໄວ້ເລີຍເນາະ. ທີນີ້ມັນຈະເຫັນແບບນີ້ ຫຼືວ່າຄຳຖາມທີ່ພົບບ່ອຍເນີ້ຍ ທີ່ພົບເລື້ອຍໆເນີ້ຍ ເຮົາກໍຕ້ອງໄປຕັ້ງຄ່າເຂົ້າມາຕັ້ງໄດ້ຄືກັນເນາະ. ແລ້ວກໍໄປທີ່ແກ້ໄຂ ມັນຈະອອກມາ ເຮົາຈະເພີ່ມຄຳຖາມເຂົ້າໄປ. ຄຳຖາມທີໜຶ່ງ ເຮົາຢາກຖາມແນວໃດ? ຄຳຖາມນີ້ກໍລະນີລູກຄ້າຖາມເຮົາເນາະ ເຊັ່ນວ່າລາຄາເທົ່າໃດ? ຮ້ານຂອງທ່ານຕັ້ງຢູ່ໃສ? ເປັນຜະລິດຕະພັນກ່ຽວກັບອີ່ຫຍັງ? ມັນກໍຈະຢູ່ໃນນີ້ເນາະ. ແລ້ວກໍເພີ່ມຄຳຖາມໜຶ່ງ ເພີ່ມຄຳຖາມສອງ ສາມໄປ ກໍກົດບັນທຶກແລ້ວກໍໄດ້ເນາະ. ແຕ່ສຳລັບຂ້າພະເຈົ້າຈະບໍ່ໃສ່ເນາະ. ຖ້າວ່າທ່ານໃດຕ້ອງການໃສ່ກໍໄປໃສ່ເອົາເອງໄດ້ເລີຍເນາະ. ກໍງ່າຍໆເນາະ ໃນການຕັ້ງຂໍ້ຄວາມຕອບກັບອັດຕະໂນມັດກໍມີປະມານນີ້ເນາະ. ຖ້າວ່າທ່ານໃດ ເພື່ອບໍ່ໃຫ້ພາດການ ຖ້າວ່າທ່ານໃດຢາກຕິດຕາມເນາະ ເພື່ອບໍ່ພາດໃນການຕິດຕໍ່ໃໝ່ ຫຼືວ່າໃນການອັບເດດຂໍ້ມູນໃໝ່ໆເນີ້ຍ ກໍກົດ Subscribe ໃນຊ່ອງ YouTube ໄດ້ເນາະ ແລ້ວກໍໃນ Facebook ກໍຕາມທີ່ໃນເພຈນີ້ເລີຍເນາະ Love Health Love SK Admin by ດຣ. ລູກາເນາະ. ກໍມີປະມານນີ້ເນາະ ກໍຂໍຂອບໃຈທີ່ທ່ານເບິ່ງຕັ້ງແຕ່ຕົ້ນຈົນຈົບເນາະ. ສະບາຍດີເນາະ.